ຄືຊິໄດ້ທັນຂຶ້ນປີໃໝ່ນີ້ແຫຼະພີ່ນ້ອງເອີຍ. ເບິ່ງໄປນຳກັນເນາະ ຊິທັນຢູ່ບໍ່ 13 14 ພີ່ນ້ອງເອີຍ. ໂທ້ ມື້ນີ້ຊ່າງເພິ່ນທາສີແລ້ວພີ່ນ້ອງເອີຍ. ໄດ້ບໍ່ຊ່າງລາວ? ປ້າເນາະ ສີຫ້ອງນ້ຳແບບແຈ່ມແຮງພີ່ນ້ອງເອີຍ. ສີເຮືອນນີ້ຄືກັນເລີຍພີ່ນ້ອງເອີຍ. ໃຫ້ເຂົາເບິ່ງກ່ອນ. ໂອ້ ລະອຽດຄັກເດ້ພີ່ນ້ອງເອີຍ. ແຕ່ເພິ່ນເອົາຕຽງມາສົ່ງພີ່ນ້ອງເອີຍ. ທາງໃນຖືວ່າລຽບຮ້ອຍແລ້ວເນາະ ທາງໃນ. ຖ້າແຕ່ເພິ່ນເອົາຕຽງມາພີ່ນ້ອງເອີຍ. ເຫຼັກກັນຂະໂມຍ ທາສີເຫຼັກກັນຂະໂມຍ. ຫ້ອງນ້ຳກະເລີ່ມງາມແລ້ວບາດນີ້. ໃກ້ແລ້ວເດີພີ່ນ້ອງເອີຍ ໃກ້ແລ້ວ ໃກ້ຊິເສັດສົມບູນແລ້ວ. ສະຫາຍບໍ່? ເອີ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ເອົາ ພົບພໍ້ກັນກັບບ່າວພາມີຊ່ວງແດດອ່ອນໆເນາະພີ່ນ້ອງເນາະ. ສ່ວນຫຼາຍກາງເວັນກໍບໍ່ໄດ້ຄ່ອຍຖ່າຍຄລິບພີ່ນ້ອງເອີຍ ແດດແຈ່ມແຮງເນາະ. ປ້າ ມາມື້ນີ້ພີ່ນ້ອງເອີຍ ມາອັບເດດເຮືອນແມ່ຮັກຄືເກົ່າເນາະ ທາງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ. ມາມື້ນີ້ທາງເຈົ້າຂອງດິນຈັດສັນຕາມໃຈເພິ່ນເນາະພີ່ນ້ອງເນາະ ໄດ້ມາຖອກຫີນບົດແລ້ວພີ່ນ້ອງເອີຍ ໜ້າບ້ານໜ້າເຮືອນເນາະ. ເອົາ ຖືວ່າແດດແຈ່ມຄືເກົ່າເດີພີ່ນ້ອງເອີຍ. ເລີ່ມຄືບໜ້າແລ້ວເນາະ ເຮືອນຊານແມ່ພີ່ນ້ອງເອີຍ. ຄືຊິໄດ້ທັນຂຶ້ນປີໃໝ່ນີ້ແຫຼະພີ່ນ້ອງເອີຍ. ເບິ່ງໄປນຳກັນເນາະ ຊິທັນຢູ່ບໍ່ 13 14 ພີ່ນ້ອງເອີຍ. ໂທ້ ມື້ນີ້ຊ່າງເພິ່ນທາສີແລ້ວພີ່ນ້ອງເອີຍ. ວຽກເຮົາກໍໃກ້ຊິສົມບູນແລ້ວພີ່ນ້ອງເອີຍ. ມື້ນີ້ເພິ່ນອັດຂ້າງນີ້ເນາະ ອັດຂ້າງຝາໄມ້ໂຊລາ ອັດຂ້າງອັດໄມ້ພີ່ນ້ອງເອີຍ. ເລີ່ມງາມແລ້ວພີ່ນ້ອງເອີຍ ເປັນຮູບເປັນຊົງແລ້ວ. ດຽວຊິໃຫ້ເບິ່ງຂ້າງໆ. ທີມງານຊ່າງວັນທອງ ຊ່າງເຫຼົາພີ່ນ້ອງເອີຍ ເລີ່ມເປັນຮູບເປັນຊົງແລ້ວ. ອັນນີ້ແມ່ນມຸມໄກເນາະ. ມື້ນີ້ເພິ່ນອັດຝາໄມ້ໂຊລາແຫຼະພີ່ນ້ອງເອີຍ. ມື້ນີ້ທາງບ່າວພາມີໄດ້ຊື້ເຄື່ອງມາເພີ່ມພີ່ນ້ອງເອີຍ. ພໍດີວ່າທາງຊ່າງໄຟເນາະ ເພິ່ນໃຫ້ຊື້ເຄື່ອງມາເພີ່ມພີ່ນ້ອງເອີຍ. ໄປຄືເກົ່າ ມໍເຕີໄຊຄູ່ໃຈ ແບກທໍ່ມາແຕ່ຕະຫຼາດພຸ້ນແຫຼະພີ່ນ້ອງເອີຍ. ທໍ່ສາມເສັ້ນບໍ່ ຫຼືສີ່ ທໍ່ສີ່ເສັ້ນພີ່ນ້ອງເອີຍ ແບກມາແຕ່ຕະຫຼາດພຸ້ນແຫຼະເນາະ. ອັນນີ້ຊື້ມາໃຫ້ຊ່າງ. ເອົາເຂົ້າທີລະຢ່າງກ່ອນ. ງານເຮົາກະຍັງບໍ່ຫຼາຍພີ່ນ້ອງເອີຍ ມີແຕ່ເກັບລາຍລະອຽດເນາະ. ນີ້ຫັ້ນທາງພັດລົມ ເພິ່ນໃສ່ມື້ວານນີ້ພີ່ນ້ອງເອີຍ ພັດລົມນີ້ ພັດລົມຕິດພື້ນເນາະ. ໂອ້ຍ ຄືນັ່ງເສົ້າແທ້ຊ່າງເຫຼົານີ້ ແມ່ນຢູ່ບໍ່? ສະບາຍດີເດີຊ່າງເດີ. ເບິ່ງດູຫາ ຖືກຢູ່ບໍ່? ວຽກຊິແລ້ວພັດນັ່ງເສົ້າແທ້ຊ່າງນີ້. ຮ້ອນແດດບໍ່? ຮ້ອນແດດລະ. ດຽວຊິອອກໄປຊື້ M100 ມາໃຫ້. ນ້ຳອ້ອຍບໍ່ M100? ຮະ ນ້ຳອ້ອຍ. ແບກທໍ່ແລ້ວເລີຍບໍ່ໄດ້ແວ່. ມື້ນີ້ພາກັນເຮັດຫຍັງຊ່າງມື້ນີ້? ເກັບວຽກແຖວນີ້ບໍ່? ແມ່ນ ກໍເກັບເປັນແຫຼະ. ສີກເລີຍ ໄດ້ຢູ່. ສັ່ງເຄື່ອງມາເພີ່ມພີ່ນ້ອງເອີຍ ເນາະ. ອັນນີ້ຫັ້ນ ອີ່ຫຍັງກໍຊ່າງເຂົາເອີ້ນນະ ກອກ ແນວລ້າງ ກອກ ອ່າງເນາະ ອ່າງລ້າງຈານ. ແມ່ນ ເພາະວ່າໄດ້ຊື້ແຍກເດ້ພີ່ນ້ອງເອີຍ ຈະບໍ່ໄດ້ແຖມມາຢູ່ໃນຫັ້ນເນາະ ສອງອັນ ສອງຊຸດເນາະ. ແມ່ນ ແລ້ວກະພັດລົມພີ່ນ້ອງເອີຍ ແມ່ນບໍ່? ພັດລົມຫວາ? ພັດລົມດູດອາກາດເນາະ. ໃສ່ເອົາອອກມາໃຫ້ເບິ່ງເບິ່ງດູ ຄືຂອດຫຼາຍຂອດແທ້. ອັນນີ້ຫັ້ນເປັນແນວເກັບສີພີ່ນ້ອງເອີຍ ລູກບິດມາໃສ່ຫ້ອງນັ້ນ ມີແປງນ້ອຍນີ້ແຫຼະພີ່ນ້ອງເອີຍ ເຄື່ອງເລັກໆນ້ອຍໆເນາະ ຊ່າງເນາະ ແນວຍ່ອຍພີ່ນ້ອງເອີຍ ເຮົາຜູ້ຢູ່ໃກ້ເຮົາເລີຍຊື້ມາ ນີ້ ເປັນແປງເປັນອີ່ຫຍັງນີ້ແຫຼະ ນີ້ແຫຼະພີ່ນ້ອງເອີຍ. ແລ້ວຕົວນີ້ວະ ອີ່ຫຍັງອັນນີ້ຮະ? ອັນນີ້ຫັ້ນຂອງຊ່າງ ຊ່າງໄຟມາໃສ່ຫ້ອງນ້ຳພີ່ນ້ອງເອີຍ ດອກໄຟ. ອັນນີ້ເຂົາເອີ້ນຫຍັງ ກ້າມປູບໍ? ກ້າມປູຂອງຊ່າງ ອັນ ຊ່າງໄຟ ອັນນັ້ນຂອງຄືເຈົ້າ. ບໍ່ມີຕົວນັ້ນບໍ່? ຂອງຫົວສວນນະ ມີສາຍນະ. ນີ້ຫັ້ນສາຍໄຟພີ່ນ້ອງເອີຍ ທາງຊ່າງໄຟເນາະ ນ້ອງຂອງພໍ່ເພັດເພິ່ນໃຫ້ຊື້ມາ ຊິມາຕໍ່ເຂົ້າຫ້ອງນ້ຳ. ແຕ່ວ່າເຮົາບໍ່ໄດ້ເຮັດເພດານຊ່າງລາວເອີຍ ຫ້ອງນ້ຳຫັ້ນ ເພາະວ່າມີອັນນັ້ນເດ້ເນາະ ເຮັດລຽບຢູ່ພີ່ນ້ອງເອີຍ. ແລະກະສີໜຶ່ງຖັງແມ່ນບໍ່ຊ່າງລາວ? ສີບໍ່ພໍເອົາຖັງນ້ອຍເອົາ. ອັນນີ້ບິນເນາະພີ່ນ້ອງ ບິນເຮົາຊື້ເຄື່ອງມື້ນີ້. ໂອ້ ບໍ່ມີອັນນັ້ນເນາະ ມີອັນລູກບິດ ກອກອ່າງເນາະ ກາວຊິລິໂຄນ ເຫັນບໍ່ກາວຊິລິໂຄນນະ? ແມ່ນ ກ້ຳປູ ທໍ່ເຫຼືອງ ຂໍ້ງໍ 18 ຫົວດຸຍ ດອກໄຟ ພັດລົມ ແລະກະສີ ພີ່ນ້ອງເອີຍ ສີເຮົາມື້ອື່ນເພິ່ນເອົາມາໃຫ້. ນີ້ແຫຼະເນາະ ມື້ອື່ນ ລວມເບິດເຮົາຊື້ເຄື່ອງມື້ນີ້ພີ່ນ້ອງເອີຍ ເບິ່ງສ່ຳນີ້ເນາະພີ່ນ້ອງເນາະ ເຄື່ອງເຮົານີ້ ແລ້ວກໍມີທໍ່ເຫຼືອງທີ່ບ່າວພາມີຈັບມາສີ່ອັນຫັ້ນ ນີ້ແຫຼະ 3,322 ບາດພີ່ນ້ອງເອີຍ. ແຕ່ລະມື້ກໍຊື້ເຄື່ອງໃຫ້ຊ່າງ ແຕ່ກະເຮັດໄປເນາະຊ່າງເນາະ ວ່າອີ່ຫຍັງຂາດເຫຼືອເຮົາກໍຊື້ມາພີ່ນ້ອງ ເບິ່ງເກັບວຽກພີ່ນ້ອງເອີຍ ແຕ່ວ່າເຮົາກໍຕ້ອງມີແນວຊື້ແຫຼະ ເບິດ 3,000 ກວ່າ ສີເຮົາເອົາຖັງນ້ອຍ ເພາະມັນບໍ່ພໍ. ອັນນີ້ຫັ້ນ ເຄົາເຕີພີ່ນ້ອງເອີຍ ເຄົາເຕີບ່ອນເຮັດຢູ່ເຮັດກິນ. ວ້າ ສີງາມເນາະ ສີເສືອດາວພີ່ນ້ອງເອີຍ ສີລາຍ ບໍ່ຮູ້ວ່າລາຍຫຍັງພີ່ນ້ອງເອີຍ ແຕ່ວ່າບ່າວພາມີເປັນຄົນເລືອກ. ເລີ່ມຄືບໜ້າແລ້ວພີ່ນ້ອງເອີຍ ເພິ່ນກໍຈະເກັບງານແຖວນີ້ແຫຼະເນາະ. ຂ້າງນີ້ໃກ້ສຳເລັດແລ້ວພີ່ນ້ອງເອີຍ ລ້າງຖ້ວຍລ້າງບ່ວງ ຍັງແຕ່ກັນຊຶມຫັ້ນບໍ? ຕັ້ງແລ້ວບໍ່ຊັກໂຄກນີ້ຊ່າງລາວ? ຍັງບໍ? ຕັ້ງໄວ້ຊື່ໆເນາະ. ບຸກເປັນບຸກ ຊ່າງວັນທອງນີ້ ອີກ 2 ເດືອນລາວວ່າ ຊິລົດໃຫ້ໄດ້ ກັບມາເປັນຫຸ່ນດີຄືເກົ່າ. ກັບມາອ້ວນກວ່າເກົ່າ. ຮະ? ກັບມາອ້ວນກວ່າເກົ່າ. ຕ້ອງເຊັດນ້ຳກ່ອນບໍ ມັນອັນນັ້ນເນາະ ມັນຮ້ອນພີ່ນ້ອງເອີຍ. ນີ້ແຫຼະເຄື່ອງເຮົາຊື້ມາມື້ນີ້ພີ່ນ້ອງເອີຍ ມີສາຍໄຟ ແລ້ວກະດອກໄຟ ກາມປູ ແລ້ວກະພັດລົມລະບາຍອາກາດຫ້ອງນ້ຳ ແລ້ວກະມີຊິລິໂຄນ ມີກອກນ້ຳພີ່ນ້ອງເອີຍ ກອກອ່າງລ້າງຈານ. ໃຫ້ໄປເບິ່ງຊ່າງເພິ່ນຕິດຕັ້ງກ່ອນ. ໄດ້ບໍ່ຊ່າງລາວ? ລະບົບແບບໃດສົ່ງເດ້ພີ່ນ້ອງເອີຍ. ປ້າເນາະ ສີຫ້ອງນ້ຳແບບແຈ່ມແຮງພີ່ນ້ອງເອີຍ ແຈ່ມຄັກເນາະຊ່າງລອຍ. ສີຫ້ອງນ້ຳກັບສີເຮືອນນີ້ຄືກັນເລີຍພີ່ນ້ອງເອີຍ. ໃຫ້ເຂົາເບິ່ງກ່ອນ. ໂອ້ໂຫ ເພາະວ່າເຮົາບໍ່ໄດ້ໃສ່ເພດານພີ່ນ້ອງເອີຍ ມີແຕ່ໃຫ້ຊ່າງເພິ່ນເກັບລະອຽດສີແຖວນີ້ເນາະ. ຫ້ອງນ້ຳນອກພີ່ນ້ອງເອີຍ ແລະແທັງນ້ຳເຮົາຊິຈອງໄວ້ເທິງພຸ້ນ. ທາງໃນນີ້ຖືວ່າລຽບຮ້ອຍແລ້ວພີ່ນ້ອງເອີຍ ເພິ່ນຕີຂອບເພດານເນາະ. ໂອ້ ລະອຽດຄັກເດ້ພີ່ນ້ອງເອີຍ ຄັກເນາະ ເພິ່ນແລ່ນຂອບເພດານ. ຖ້າແຕ່ເພິ່ນເອົາຕຽງມາສົ່ງພີ່ນ້ອງເອີຍ ທາງໃນຖືວ່າລຽບຮ້ອຍແລ້ວເນາະ ທາງໃນ ຖ້າແຕ່ເພິ່ນເອົາຕຽງມາພີ່ນ້ອງເອີຍ. ທາງໃນນີ້ຖືວ່າທຳຄວາມສະອາດເລັກໆນ້ອຍໆ ພີ່ນ້ອງ ກໍເອົາຕຽງມາໄວ້ໄດ້ເນາະ ເພາະວ່າວຽກເຮົາແລ້ວແລ້ວ ພາກສ່ວນທາງໃນ. ປາກໝາກສິບ ໄດ້ແລ້ວບໍ່ນີ້ຊ່າງລາວ? ພັດລົມລະບາຍອາກາດ ບໍ່ແມ່ນລະບາຍອາກາດໄດ໋ນີ້ ພັດລົມຢູ່ຫ້ອງຄົວ. ເຢັນຢູ່ບໍ່ຊ່າງລາວ? ມີຈັກເລກນີ້ຫາຊ່າງລາວ? ຈັ່ງວ່າເດີ ຍັງບໍ່ໄດ້ລອງເລີຍ. ສາມບໍ? ຍັງງົງໆ ພັດລົມ ນີ້ແລ້ວຕໍ່ ພັດລົມຫາກໍໄດ້ໜຶ່ງ ພີ່ນ້ອງເອີຍ ແລ້ວກະສອງ ສາມເນາະ ຍັງຢູ່ເທິງບາດນີ້. ປ້າເນາະ ທາໃໝ່ບໍ່ນີ້ຊ່າງ ອັນຜຸກ ງາມອີ່ຫຼີພີ່ນ້ອງເອີຍ. ປ້າເນາະ ເພິ່ນທາໃໝ່ນີ້ເຂັ້ມຄັກແຮງ ທາແລ້ວຈັ່ງໃສ່ເນາະ ໂຕນີ້. ອັນນີ້ເຫຼັກກັນຂະໂມຍ ທາສີເຫຼັກກັນຂະໂມຍ. ນ້ຳແຫ້ງກໍຕິດຕັ້ງ. ຖ້າໃຫ້ແຫ້ງພຸ້ນແຫຼະເນາະ ຈັ່ງ ຍິງນັອດໃສ່ພີ່ນ້ອງເອີຍ ເພາະວ່າແວ່ນແກ້ວ ເລີ່ມຄືບໜ້າແລ້ວພີ່ນ້ອງເອີຍ. ຫ້ອງນ້ຳກະເລີ່ມງາມແລ້ວບາດນີ້ ສີດຽວກັນເລີຍພີ່ນ້ອງເອີຍ ລະຫວ່າງຫ້ອງນ້ຳກັບສີເຮືອນ. ໃກ້ແລ້ວເດີພີ່ນ້ອງເອີຍ ໃກ້ແລ້ວ ໃກ້ຊິເສັດສົມບູນແລ້ວ ລໍລຸ້ນໄປນຳກັນ. ຄົນເຂົ້າໄດ້ເທົ່າໃດຄົນເນາະ ຊ່າງລາວ? ມື້ໃດຊຸມເຈົ້າຊິຍົກຂຶ້ນນີ້? ຖ້າຄົບທີມງານ. ບໍ່ມີຄໍລີນບໍ່ຢູ່ໃນຫະ? ບໍ່ມີເນາະ. ເອົາຂອງໄທເດ້ ໃຫຍ່ອີ່ຫຼີພີ່ນ້ອງເອີຍ ເກັບນ້ຳໄດ້ຫຼາຍ. ແທ່ງໃຫຍ່ 3000 ລິດເນາະ ແທ່ງນີ້ຮະ. ຖືວ່າຟືນໄຟກະເຂົ້າໄດ້ແລ້ວພີ່ນ້ອງເອີຍ ສະດວກສະບາຍແລ້ວ. ບາດນີ້ໃຊ້ຟືນໃຊ້ໄຟກະໃຊ້ສອງເຮືອນພີ່ນ້ອງເອີຍ ເຮືອນຕູ້ຄຳແດ່ ກະເຮືອນແມ່ບິ້ງແດ່ ເພາະວ່າດຶງມານີ້ກະສີ່ພີ່ນ້ອງເອີຍ ມານີ້ແດ່ເນາະ ແຕ່ວ່າໄຟຫັ້ນ ສີ່ສາຍພີ່ນ້ອງເອີຍ. ຄືແມ່ເພິ່ນໃຊ້ແອໃຊ້ຫຍັງກໍບໍ່ມີສະດຸດເນາະ ແບບໄຟບໍ່ມີຕົກຫັ້ນນະພີ່ນ້ອງເອີຍ ໃຊ້ໄດ້ສະບາຍ ສະດວກສະບາຍ. ແອສອງສາມໜ່ວຍກໍສະບາຍ ເພາະວ່າເຮົາເອົາອັນໄຟແຮງມາໄວ້ຫັ້ນນະພີ່ນ້ອງ ໄຟຄວາມແຮງເນາະ ສີ່ສາຍ ຖ້າສອງສາຍນີ້ສາມາດໄຟຕົກພີ່ນ້ອງເອີຍ. ແມ່ນ ຕົວນີ້ 20 ເອີ ກ່ຽວໄດ້ ມັນກໍມັນໄດ້ ເອີ 20 ແລ້ວຕ້ອງຊື້ທໍ່ມາອີກບໍ່ວັນນີ້ວັນທອງ? ແມ່ນ 20 ຕົວນີ້ 25 ມັນຂຽນ ຕົວນີ້ທາງນອກ 30 ນີ້ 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 25 ເຫັນບໍ່? ເອີ 25 ເລີຍ ມັນຕ້ອງຫັນໃນ ມັນໃຫ້ຫັນໃນ. ເພາະວ່າຕົວນອກມັນຫັນຕົວນີ້ ແມ່ນບໍ່? ມັນຫັນຈັບອັນນີ້ຊື່ ມັນເຮັດກ່ຽວໃນອີກ ມັນຫັນຕົວໃນ ຫັນຕົວນີ້ ນີ້ ກ່ຽວນອກ 25 ເນາະ ກໍຄືກ່ຽວນອກແລ້ວມາໃສ່ ກ່ຽວນອກ 20 ກັບ 25. ຕໍ່ຂຶ້ນແທ່ງ ເຮົາຕໍ່ຕົວຜິດຕົວະ ຕົວນີ້ຫັ້ນໂຕເປີດລົງມາແມ່ນບໍ່? ອັນນີ້ຫັ້ນໂຕຕໍ່ຂຶ້ນແທ່ງ ອັນນີ້ຫັ້ນ ແບບລະບົບແບບວ່າອັນນັ້ນເລີຍນະພີ່ນ້ອງ ມັນກະສູງ ແລ້ວກະເຮົາໃສ່ໄດ້ສົ່ງອີກເນາະ ນ້ຳນີ້ອອກແຮງເດ້ພີ່ນ້ອງເອີຍ. ເທົ່າໃດສູງນີ້? 2 ແມັດ 2 ແມັດບໍ່? ເຈົ້າແມັດປະມານແມັດ 60 ບໍ່ ຊ່າງລາວ? ແມ່ນ 2 ແມັດ ສ່ຳຊິເກັບນ້ຳພີ່ນ້ອງເອີຍ ທົນທານເນາະ ໃຫຍ່ຄັກ. ນ້ຳສີເດີ ດີເດີ. ໂຄລາງມັນຮ້ອນແຮງຢູ່ເດ້. ຍັງເຫຼັກນະ? ບໍ່ ໃນຖັງລະສີ ບ່ອນເຮົາລ້າງສີ ມັນບໍ່ເປື່ອຍບໍ່ຖັງ? ໄປຫາຊື້ M100 ໃຫ້ຊ່າງກ່ອນພີ່ນ້ອງເອີຍ ບາດນີ້. ຖືວ່າເຮົາມາເບິ່ງຄວາມຮຽບຮ້ອຍພີ່ນ້ອງເອີຍເນາະ ແຖວເຮືອນພໍ່ກັບແມ່ພີ້ແຫຼະ. ມື້ໃດສາວບຸນເພິ່ນບໍ່ມາ ບ່າວພາມີກໍມາເບິ່ງຄືເກົ່າພີ່ນ້ອງເອີຍ ມາເບິ່ງຄວາມຮຽບຮ້ອຍເນາະ. ໂທ້ ແມ່ຕູ້ນີ້ນອນຫຼັບຢູ່ບໍ່? ມັນຮ້ອນ ອາກາດຮ້ອນໆແບບຊີ້. ໂທ້ ສະບາຍດີເດີ. ໂດຍ ວ່າຮ້ອນ ຮ້ອນບໍ່? ຮ້ອນບໍ່ແມ່ເຖົ້າ? ນອນຫຼັບຢູ່ບໍ່ກາງຄືນນະ? ໄມ່ຫຼັບເລີຍນະ. ນອນນອກບໍ່? ນອນນອກເລີຍ. ມື້ນີ້ບໍ່ໄດ້ໄປເຕົາຖ່ານຕິ? ບໍ່. ເຂົາບໍ່ໃຫ້ຊ້ຳແມ່ເຖົ້າເອີຍ ໄມ້ກະ ໃຫ້ຊ້ຳບໍ່? ເຮົາໄປວານນີ້ຫັ້ນ ເຫັນເຈົ້າຂອງເພິ່ນພັນຢູ່. ເຂົາເກັບເອົາເອງໄດ໋ແມ່ເຖົ້າເອີຍ ໄມ້ນ້ອຍໆກະ ໄມ້ນ້ອຍກໍເຂົາເອົາເອງ. ແມ່ນ ເທື່ອທີແລກຄິດວ່າຊິບຸກເບີກມາຮອດປ່າທາງຫຼັງເຮືອນຕູ້ຄຳກັບຂອງແມ່ບິ້ງນີ້ພີ່ນ້ອງເອີຍ. ບັດນີ້ຫັ້ນບໍ່ໄດ້ບຸກເບີກມາຮອດພີ້ຊ້ຳແມ່ເຖົ້າເອີຍ. ມັນຮອດຊ້ຳບໍ່? ບໍ່ ບໍ່ຮອດຊ້ຳ. ພາກັນເກັບໄມ້ໄວ້ຢູ່ວານນີ້. ຊິຫຍັບມານັ່ງພີ້ຕູນ. ບໍ່ໄດ້ອອກໄປເຕົາຖ່ານບໍ່ແມ່ເຖົ້າ? ບໍ່ແລ້ວ ມື້ອື່ນພຸ້ນ. ເຮັດອັນ ຈັ່ງຂີ້ໆ ຂີ້ຫານ ມື້ເຮັດທໍ່. ເຮັດຫຍັງເກາະ? ເຮັດທໍ່. ທໍ່ຫຍັງ? ທໍ່ເຕົາຖ່ານນີ້ແຫຼະ. ທໍ່ເຕົາຖ່ານ. ທໍ່. ຊິເລີຍຫາວ. ມື້ອື່ນລະແບກເມືອບໍ່? ແບກເມືອເລີຍ. ຍ່າງເມືອແຕ່ເຊົ້າອີກແລ້ວເນາະ ມື້ອື່ນເນາະ. ຍ່າງແຕ່ເຊົ້າບໍ່ແມ່ເຖົ້າ? ແຕ່ເຊົ້າເລີຍ. ທີ່ຜາແລ້ວກໍປົດຜາກໍ ເມືອແລ້ວເນາະ. ເມືອແລ້ວ. ມານອນສອງຄົນກັບເຖົ້າຕູນພີ່ນ້ອງເອີຍ. ພາກັນນອນນອກ ມັນຮ້ອນຕິ. ເອີ ຮ້ອນ. ກາງເວັນກໍຫາຢູ່ບໍ່ໄດ້ເດ້ ຢູ່ໃນບໍ່ແມ່ເຖົ້າ? ບໍ່ ຫານັ່ງນອກບໍ່? ຢູ່ໃນລະບຽງນີ້ແຫຼະເນາະ. ຢູ່ລະບຽງນີ້. ມາຢູ່ໃນມື້ນີ້ແຫຼະ. ໂອ້ຍ ໄປເລີຍຈະຄ່ຳນີ້ເນາະ ໃຈຊິຂາດຈະຮ້ອນ. ອອກນັ່ງນອກ ນອນໃນຫ້ອງເພິ່ນກະ ມັນຮ້ອນກໍອອກມານອນນອກ ນອກອັນບ່ອນທີວີພີ້ ພີ່ນ້ອງເອີຍ. ມັນຮ້ອນກະດອ. ມື້ອື່ນຍ່າງອອກໄປແຕ່ເຊົ້າຕິ. ກວາດລະບໍ່ຖ່ານແມ່ເຖົ້າ? ກວາດ ຫາໄປຢູ່ຊົມ ໂອ້ຍ ງາມກ່ອນມື້ນີ້ ໄປຕື່ນມາຄືວ່ານີ້ ມື້ຄືນເທົ່າແລ້ວເນີວ່າ ມື້ອື່ນແມ່ຊິມາຖົມ. ໂດຍ ເພິ່ນມາຖົມຊ່ອຍ. ຕຸ່ນເດ້ ຖ້າຊ່ອຍຫຍັງແດ່ແມ່ເຖົ້າໄດ້ຊ່ວງນີ້? ບໍ່ແມ່ເຖົ້າ ຕຸ່ນຊ່ອຍຫຍັງແມ່ເຖົ້າໄດ້ແດ່? ຊ່ອຍຖົມ ຊ່ອຍຖົມ ຕັດໂພດ ຕັດໂພດ ຕັດໂພດຊ່ອຍນະ. ຂອງເອື້ອຍນ້ອຍກໍໄປແວ່ເພິ່ນຢູ່ ແຕ່ມັນຮ້ອນ ເຮົາບໍ່ໄດ້ຖ່າຍແມ່ເຖົ້າເອີຍ. ໂດຍ ຫາກໍມາແຕ່ພຸ້ນແຫຼະ ເພິ່ນວ່າໄດ້ເທົ່າໃດຖ່ານເພິ່ນ 26 ບໍ່ ເພິ່ນເວົ້ານະ. ຂ້ອຍກໍໄດ້ຖາມມັນໄດ້ ມັນໄດ້ແລ້ວ ຖ້າລະຂວດເບິດເນາະ. ອັນນີ້ຂ້ອຍໄດ້ ແມ່ຕູ້ກໍມານອນເຮືອນໃໝ່ຄືເກົ່າພີ່ນ້ອງເອີຍ ຕັ້ງແຕ່ວ່າມື້ໃດເພິ່ນເຜົາຖ່ານ ແລະເພິ່ນກໍໄປເຮັດຖ່ານຊ່ອຍລູກສາວເພິ່ນ ແລ້ວເພິ່ນກໍມານອນພີ້ເນາະ. ແລ້ວທຸງລະຈູດ ຈູດແລ້ວກໍປະດອກ ມານອນພີ້. ແມ່ນຫັ້ນແຫຼະ ມາເຝົ້າຜູ້ດຽວ. ຄັນເຝົ້າແລ້ວໄດ້ເນາະ. ເອີ ໂດຍ ໄດ້ແຫຼະ ເຝົ້າໄດ້ ເຝົ້າໄດ້ ໄປຕັດກັບຊ່ຳເພິ່ນຫັ້ນແຫຼະພີ່ນ້ອງເອີຍ. ໂອ້ຍ ແຕ່ຫຼັກໆກໍຄືແມ່ຕູ້ຫາຊື້ແດ່ຫາແດ່ເນາະ. ຊື້ແດ່ຫາແດ່. ມື້ນີ້ເຫັນເພິ່ນຫຍິບຖ່ານຢູ່ສອບໜຶ່ງ. ມື້ນີ້ບໍ່? ເວົ້າຫຍອກເພິ່ນວ່າ ເຮົາຊິຊື້ນຳເຈົ້າ 100,000 ເຈົ້າຊິຂາຍບໍ່ສອບໜຶ່ງ? ເພິ່ນວ່າບໍ່ຂາຍ ຊິຂາຍ 40,000 ເພິ່ນວ່າ. ຖ່ານມັນນັ້ນແຫຼະ ມັນຫາຍໄປຫ້ອງນ້ຳຫັ້ນ. ຄືວ່າເພິ່ນເກັບຂີ້ຖ່ານໝຸ່ນຂາຍ ເພິ່ນຂາຍສອບເທົ່າໃດແມ່ເຖົ້າ? ສອບ 10,000. 10,000 ບໍ່? ປານດຽວກັບຫຼານອີກຸງແດ່. ຂອງອີນ້ອຍນັ້ນແດ່. ເຫັນເພິ່ນເກັບຂີ້ຖ່ານໝຸ່ນຂາຍວ່າ ຂາຍສອບ 10,000 ເນາະ. ສອບ 10,000. ຄົນໃສມາຊື້ແມ່ເຖົ້າ? ເດ້ ອີນັ້ນນີ້ເພິ່ນມາຊື້ຢູ່ອັນທາງໄປນາຕາເຮີງນີ້ນະ ຕູ້ມັນນັ້ນ ຊື້ເທື່ອລະຫ້າຊອກໄດ້. ບອກໃຫ້ເພິ່ນເກັບໃຫ້ເຮົາເດີແມ່ເຖົ້າເດີ. ຄັນເຈົ້າເມືອແລ້ວເຮົາກໍຢາກຊື້ຄືກັນ. ໂດຍ ເພາະວ່າຖ່ານເຮົານັ້ນໄດ້ຫຼາຍຢູ່ແມ່ເຖົ້າເອີຍ ແຕ່ເຮົາຂາຍເບິດແລ້ວກໍຈົ່ງໄວ້ໂຕເອງ ແຕ່ວ່າຈົ່ງໄວ້ບໍ່ຫຼາຍ ເພາະວ່າຂີ້ໝຸ່ນມັນກໍດັງໄດ້ຢູ່ແມ່ເຖົ້າເອີຍ. ກໍໄດ້ ເຮົາ ອີກຢ່າງເຮົາກໍບໍ່ໄດ້ຄ່ອຍເຮັດກິນປານໃດຫັ້ນນະ. ເຮັດກິນແມ່ເຖົ້າກໍ ອາໄສວ່າເອົາຖ່ານໝຸ່ນຫັ້ນດັງໃສ່ກັບຖ່ານທີ່ວ່າກ້ອນໃຫຍ່ຫັ້ນແມ່ເຖົ້າ. ໂດຍ 60 ພັນກໍພໍຊື້ດັງຢູ່ໄດ໋ພີ່ນ້ອງເອີຍ. ອັນຂີ້ໝຸ່ນມັນເນາະ ຂີ້ໝຸ່ນມັນກະໄມ້ໃຫຍ່ກະກະວ່າຍັງໃຫຍ່. ໂດຍ ພໍດີວ່າມາສັ່ງເຄື່ອງໃຫ້ແມ່ບິ້ງ ແມ່ຕູ້ເອີຍ. ໂດຍ ເຂົ້າມາແວະມາຫາເຈົ້າ ເຫັນກົ້ມເງີຍກົ້ມເງີຍຢູ່ກັບຫຼານເນາະພີ່ນ້ອງ. ມື້ອື່ນກໍຍ່າງເມືອຄືເກົ່າເນາະ. ຍ່າງຄືເກົ່າ. ເອົາ ພີ່ນ້ອງເອີຍ ທ້າວຕູນກະຄືປ້າລຸງເຫັນເນາະ ກະ ໂດຍ ໄປມາກັບແມ່ຕູ້ຄືເກົ່າພີ່ນ້ອງເອີຍ. ຄືເກົ່າ. ແມ່ນຫັ້ນແຫຼະ ມື້ອື່ນກໍພາກັນຍ່າງເມືອແຕ່ເຊົ້າອີກ. ໂດຍ. ສວຍກໍແດດເນາະແມ່ຕູ້. ສວຍກໍແດດ ມື້ທີ່ເຊົ້າໃຄແດ່ຍ່າງກະມັນມີແດດໄປເລີຍ. ໂດຍ. ມື້ແລງຈະວ່າມີໄດ້ແລ້ວ ມັນແດດ ມັນແດດແທ້. ດີຊິຖົມເຫັນຊິຖົມຊອຍ ບໍ່ໄດ້ຖົມດອກ ມັນຖົມເອງດອກ ໂທຫາພຸ້ນເທື່ອຫຼັງມັນນັ້ນລະ. ເຂົ້າເຈົ້າກໍຍັງຢູ່ລະວະແມ່ເຖົ້າ? ເຂົ້າກິນເຈົ້າຍັງຢູ່ບໍ່? ຍັງໜ້ອຍໜຶ່ງໄດ້ ຍັງໜ້ອຍໜຶ່ງ. ໄດ້ເຢີ 10 ໂລ. ເອົາຕົວເອົາແລ້ວມາ. ຄືຄວາມໝາຍຫັ້ນເຈົ້າມາພີ້ແລ້ວເຈົ້າກິນຢູ່ພີ້ບໍ? ແມ່ນ. ແຕ່ເຫິງເຕີບແລ້ວເນາະແມ່ເຖົ້າ. ໃນເດືອນ 4 ນີ້ລະໄດ໋. ແມ່ນຫັ້ນແຫຼະ. ແມ່ນລະ ພໍດີເດືອນ 4 ນີ້ໂລດ ເຂົ້າຊອກນີ້ມາ. ວັນນີ້ຄືລາວເມືອເຕົາຖ່ານ ລາວກໍກິນຢູ່ພຸ້ນພີ່ນ້ອງ ລາວມາພີ້ລາວກໍກິນຢູ່ພີ້ເນາະ. ກິນຢູ່ພີ້. ໂດຍ ກະລູກບິ້ງລູກເພັດເພິ່ນນັ້ນແຫຼະພີ່ນ້ອງເອີຍ ຊື້ໃຫ້ເນາະ. ໂດຍ. ແມ່ຕູ້ກະລາວກໍຍັງສູ້ໄດ໋ພີ່ນ້ອງເອີຍ. ແຕ່ຖ້າວ່າຄືຜູ້ໃຫຍ່ເນາະ ຖ້າວ່າເພິ່ນຊ່ອຍ ຖ້າເຮົາຊິຢູ່ແຕ່ເຮືອນກໍບໍ່ໄດ້ເນາະແມ່ຕູ້ເນາະ. ໂດຍ. ເຮົາກໍຕ້ອງຫາພີ່ນ້ອງເອີຍ. ໂດຍ. ຖ້າວ່າມີເຮືອນງາມ ເຮືອນຈົບເຮືອນງາມ ບໍ່ຮົ່ວໃສ່ຫົວ ຖ້າວ່າເຮົານອນຢູ່ກໍບໍ່ໄດ້ກິນເນາະຕູ້ເນາະ. ແມ່ນ. ກໍຕ້ອງໄດ້ຫາພີ່ນ້ອງ ຄືເຮົາເຄີຍເວົ້າກັບແມ່ຕູ້ຫັ້ນແຫຼະ ເຮັດຈົນກວ່າວ່າເຮົາຈະເຮັດບໍ່ໄດ້ເນາະແມ່ຕູ້ເນາະ. ໂດຍ ແມ່ນ. ທຸກອາຊີບພີ່ນ້ອງເອີຍ ຕ້ອງເມື່ອຍຫັ້ນນະ ຄືແມ່ຕູ້ກະຄືເຫັນແຫຼະພີ່ນ້ອງເອີຍ. ຖ້າແມ່ຕູ້ບໍ່ໄປກະບໍ່ໄດ້ເນາະພີ່ນ້ອງເນາະ ຄືຟືນຄືໄມ້ກະ ອັນນີ້ເຈົ້າກໍຍັງຊິໄປຢູ່ບໍ່ແມ່ເຖົ້າ ເກັບໄມ້ຫະ? ໂອ້ຍ ວ່າເກີດມັນຂຶ້ນເຮີຊິໄປແລ້ວ ເກັບຮ້ອຍເທົ່ານີ້. ໄປກັບຫຼານສາວຄືເກົ່າແລະສາວນ້ອຍເນາະ. ໄປກັບຫຼານສາວຄືເກົ່າແຫຼະ. ຊ່ວງນີ້ແດດ ລະວັງໄດ້ແມ່ເຖົ້າເອີຍ. ໃຊ່ ໄປແຕ່ເຊົ້າກັບຕອນຄ່ຳເອົາ. ຄັນຊິໄປແຕ່ເຊົ້າ ຄັນວ່າເພິ່ນໄປໄດ້ ຄັນ ໂດຍ ໄປຢູ່ເຮືອນນີ້ມີລອດລະ ໄປຢືນມາ. ແມ່ນຫັ້ນແຫຼະ ມັນຮ້ອນ. ໂອ້ຍ ມັນຮ້ອນ ຮ້ອນລະເມີຍລະ ວິນວິນເປັນ ກິນນ້ຳໄຫ້ຍັງອອກ ກິນເຂົ້າໄຫ້ຍັງອອກ ແບບນັ້ນນະ. ມັນເປັນແນວນັ້ນດອກ. ໂດຍ ເອົາ ສູ້ໄປແມ່ເຖົ້າເອີຍ ສູ້ໄປ. ຊິລອດບໍ່ເດ້ວະ. ຍັງເຮັດໄດ້ ໄປໄດ້ ມາໄດ້ ກະດີ້ນລົນໄປເນາະແມ່ເຖົ້າ. ໂດຍ ອັນນີ້ກໍມັນ ຕຸນກໍເຮັດຊ່ອຍແມ່ເຖົ້າເດີ ອີ່ຕົນແມ່ຕູ້ແຫຼະນີ້ ຊິຮອດ 85 ແລ້ວເດ້ແມ່ຕູ້ນີ້. ເອົາ ລຸຍຊ່ອຍແມ່ເຖົ້າເດີ ເຮັດຊ່ອຍເພິ່ນ ເຫັນເພິ່ນເຮັດຫຍັງກໍເຮັດຊ່ອຍເພິ່ນ ເຮັດຊ່ອຍກັນເນາະແມ່ເຖົ້າເນາະ. ເອົາ ໄປກ່ອນເຮົາກໍແມ່ເຖົ້າເອີຍ. ໂດຍ ບໍ່ ໄປຊື້ອັນນັ້ນໃຫ້ຊ່າງກ່ອນ. ໂດຍ ສະບາຍດີເດີຕູ້ເດີ. ສະບາຍດີ. ໂດຍ ເອົາ ພີ່ນ້ອງເອີຍ. ໂອ້ຍ ຊື້ເຮັດເດີ ໂດຍ ໂດຍ. ໄປພີ່ນ້ອງເອີຍ ຄລິບນີ້ກະມາຊື້ເຄື່ອງຂອງໃຫ້ແມ່ຄືເກົ່າເດີປ້າລຸງເອີຍ. ມາອັບເດດຄືເກົ່າ ຈົນກວ່າຊິສຳເລັດເນາະພີ່ນ້ອງເນາະ. ແຕ່ຖ້າສຳເລັດແລ້ວ ເຮົາກະຢູ່ເຮືອນໃກ້ເຮືອນຄຽງ ໃກ້ເຮືອນແມ່ເນາະ ກະເບິ່ງແຍງພີ່ນ້ອງເອີຍ. ອັນໃດທີ່ມັນບໍ່ຈົບບໍ່ງາມເນາະ ໃນເຮືອນໃນຊານ ກະເບິ່ງແຍງໃຫ້ແມ່ເພິ່ນພີ່ນ້ອງເອີຍ. ຢາກໃຫ້ອອກມາດີຫັ້ນແຫຼະເນາະ. ເພິ່ນພັດຢູ່ໄກພີ່ນ້ອງເອີຍ ບ່າວພາມີເພິ່ນຢູ່ໃກ້ແດ່ ກະເບິ່ງນີ້ແຫຼະພີ່ນ້ອງເອີຍ. ໂດຍ ເອົາ ຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ໃຫ້ພໍ່ກັບແມ່ຢູ່ດີມີແຮງ ແມ່ບິ້ງພໍ່ເພັດເນາະ ໃຫ້ທຳທຸລະກິດການງານກະໃຫ້ຂຶ້ນໃຫ້ເກີນເນາະ ຄ້າຂາຍຫຍັງກະໃຫ້ລ່ຳໃຫ້ລວຍກວ່າເກົ່າເດີເນາະ. ໄປພີ່ນ້ອງເອີຍ ບ່າວພາມີໄປຊື້ອັນນີ້ໃຫ້ຊ່າງກ່ອນ. ໂດຍ ໄປ ສຳລັບຄລິບນີ້ພີ່ນ້ອງ ສະບາຍດີເດີພີ່ນ້ອງເດີ.